ະ? ປາ ເອົ້າ ຢູ້ ນີ້ອະ ໂອ້ໂຫ ໝານຄັກ ຕົວນ້ອຍອະ ອີເອີ ປາອີສັງເຂົາເອີ້ນ ປາພຽນ ປາພຽນ ພຽນ ໂອ້ ນີ້ ນີ້ບໍ່ປາ ປາຂຶ້ນຫ້ວຍ ປາຂຶ້ນຫ້ວຍ ເອົ້າ ສີ່ໂຕ ຫ້າໂຕພຸ້ນເດີ ຍ່າງພຸ້ນ. ໃສ່ຍາວນະ. ໂອເຄທຸກຄົນ ຕອນນີ້ເຮົາລົງທາງໄປທີ່ນ້ຳເຊກະໝານເລີຍນະ. ໂອ້ ເລາະປ່າບາງຢ່າງນີ້ຂະໜາດຄະເນ ຮອດນ້ຳອາເມຊອນເລີຍ. ນີ້ຄືນ້ຳອາເມຊອນນະ ເຂົາຕັນເຂື່ອນຕອນນີ້ ເພາະວ່າຝົນໄມ່ຕົກ ຝົນເພິ່ງຕົກວັນນີ້ນີ້ເອງ. ພໍດີເຂົາກໍຕັນນ້ຳໄປເລີຍນະ ເພາະວ່າເຂົາກັກຕຸນນ້ຳໄວ້ ຢ້ານນ້ຳບົກ. ຕອນນີ້ເຮົາຈະຫວ່ານແຫກັນເລີຍນະ. ຄົນທີ່ຫວ່ານກໍຄືບ່າວພຸດນັ້ນເອງ. ມາລຸ້ນກັນວ່າຊິມີຫຼືບໍ່. ເຮົາກໍລືມເອົາໜ້າກາກມາເນາະ. ໂອ້ ອັນນີ້ຄຸມເຂົ້າຮອດຄ່ຳ ເລິກເດ້ເດີ. ນີ້ສູດເພິ່ນ ສູດຄັບ ຈັງຫວະນີ້ ສູດຮຽກປານະ. ນີ້ໂຍນໄປແລ້ວ ໂຍນໄປແລ້ວ ແລ້ວກະ ໂອ້ໂຫ ກຽມພ້ອມ. ປາຫີນຄືຊິມີຢູ່ເນາະ ປາຫີນ. ລະວັງໄດ໋ ເລິກເຈີຄຸມ ຊວດ. ໂອ້ ກາງຢ່າງດີເລີຍຄັບ ພີ່ນ້ອງຄັບ. ເຮີ້ຍ ເຮົາລົງປ່າໄປທີ່ຫ້ວຍອາເມຊອນນະຕອນນີ້. ນັ້ນກໍຄືເຂື່ອນອາເມຊອນ. ຕອນນີ້ຝົນຕົກໜັກແລ້ວ. ໂອ້ໂຫ ລະວັງນ້ຳມັນຊິຂຶ້ນເດີ. ໂອ້ ມັນເອົາອີ່ຫຼີແຫຼະ ມັນເອົາອີ່ຫຼີແຫຼະ. ຝົນຕົກໜັກ ຝົນຕົກໜັກຄັບ ຈັງຫວະນີ້. ລະວັງນ້ຳຫ້ວຍຊິຂຶ້ນເດີ. ມີຂ່າວໆບໍ່? ຝົນຕົກດຽວນີ້ ເຮົາຊິຂຶ້ນຮອດຫ້ວຍຈະມາເລີຍ. ຫ້ວຍຈະມາ ຝົນຕົກ. ໂອ້ ບໍ່ມີປາເນາະ. ບໍ່ມີປາ. ຕອນນີ້ເຮົາກໍຄື ເຮົາໄດ້ວິວ ວິວຢ່າງດີເລີຍ. ຖ່າຍຮູບແປັບໜຶ່ງ. ອ້າວ ຕອນນີ້ເຮົາລົງໄປທີ່ເລິກໆແລ້ວນະ. ໂອ້ໂຫ ຊົ່ວ ໂອ້ຍ ກາງປາຢ່າງດີ. ເຮົາເປັນຜູ້ຊົມທີ່ດີນະ ເຮົານະ. ງົມແລ້ວຄະ ຈັງຫວະນີ້ງົມແລ້ວ. ໃຊ້ຊີວິດຫາປູຫາປາ. ໝານບໍ່ ໝານບໍ່? ໝານ ໝານ. ໂຢ ປາເຄິ່ງ ປາເຄິ່ງພີ່ນ້ອງ. ໂອ້ ປາເຄິ່ງ ພໍໄດ້ແກ້ມ ພໍໄດ້ແກ້ມ. ປາຫີນບໍ່? ປາຫີນ ປາກິນຫີນ. ມັນມີບໍ່ຫຼາຍເນາະ. ບໍ່ມີ ບໍ່ມີປາ. ບໍ່ຄືແຕ່ກ່ອນ. ໂອ້ ແຕ່ກ່ອນຫຼາຍ ໄປກັບພໍ່ໂຊນນີ້ ປາຫີນ ປາຂອງແທ້ນີ້ ແຊບເລີຍປານີ້. ໂອ້ ແຊບສຸດເລີຍ. ໄຂ່ຊ້ຳ ໄຂ່ພ້ອມ. ງາມຂະໜາດປານີ້. ໄປຕໍ່ ໄປທາງລຸ່ມ. ໄດ້ແລ້ວແຕ້ມແລກ ໄປຫາປາຂຶ້ນ ໄດ້ແລ້ວແຕ້ມແລກ ທີ່ນ້ຳອາເມຊອນ. ປານ້ອຍ ມີບໍ່ປາຂາກ? ນີ້. ໂອ້ ເດ້ ໄດ້ຢູ່ຫັ້ນເດ້. ໃສ່ນີ້ເດ້ ນີ້ເດ້ປາ ປາຄາງ. ໂອ້ ເຂົາກຳລັງອັດນ້ຳມັນຈ້າ. ຮະ ປາ ເອົ້າ ຍິ້ວ ນີ້ອະ. ໂອ້ໂຫ ໝານຄັກ. ພໍ່ນາຍອະ. ອີເອີ ປາອີສັງເຂົາເອີ້ນນີ້? ປາພຽນ ປາພຽນ ພຽນ. ໂອ້ ນີ້ ຫຼາຍໂຕຢູ່ເດ້ ເດ້ ປາ ອູ້ ປາກະຕິງໂລນ. ໂອ້ ຫຼາຍຢູ່ເດ້ນີ້ ຫຼາຍຢູ່ ຫຼາຍຢູ່. ດຽວຊິສະນ້ຳໃຫ້ເບິ່ງ. ຕອນນີ້ນີ້ປານ້ອຍປາໃຫຍ່ກໍບໍ່ເລືອກແລ້ວນະ. ແທ້ ນີ້ອະ ສະອາດອະ. ໂອ້ ໄດ້ປາຄາ ປາອາເມຊອນ. ຄັນແດດໆນີ້ພໍດີນ້ຳບົກຕາຍໝົດ. ຕົວນີ້ໄດ້ເດ້. ຈະໄປເຮົາພະດຸດເດ້ ພະດຸດ. ໂຫ ຕອນນີ້ເຂົາປ່ອຍນ້ຳອາເມຊອນແລ້ວເດີ ເຂົາແຈ້ງເຕືອນ ເຂົາແຈ້ງເຕືອນຕອນນີ້ 12 ນາລິກາ ເຂົາປ່ອຍນ້ຳແລ້ວ ນີ້ສຽງເຕືອນ ສຽງແຈ້ງເຕືອນ ແຕ່ເຂົາແຈ້ງເຕືອນໃນ 15 ນາທີ ແຕ່ໄວເດ້ ນ້ຳຢູ່ນີ້ນີ້ໄວເດ້ ບໍ່ວ່າຮອດລົດເຮົາເນາະ. ໃຫ້ຢູ່ປາກເຂື່ອນເລີຍ ຄັນເຂົາປ່ອຍນີ້ໄວ. ນີ້ເຫັນບໍ່ ປາອາເມຊອນນີ້ ໃນນີ້ແຫຼະ. ມີບໍ່ປາ? ກະປອບ ໄດໂນເສົາ ໄດໂນເສົາ. ໂອ້ໂຫ ປາອາເມຊອນນີ້ ໄດໂນເສົາກໍຍັງມີເວີຍ. ໂອ້ ເຂົາແຈ້ງເຕືອນສ່ຳນັ້ນບໍ່ປ່ອຍດອກ ເຂົາລີລາຊື່ໆ. ປົກກະຕິເຂົາກໍແຈ້ງດົນໆ ຫຼາຍຮອບ. ເດ້ ສອງໂຕ. ປາຂຶ້ນຫ້ວຍ ປາຂຶ້ນຫ້ວຍ. ເອົ້າ ສີ່ໂຕ ຫ້າໂຕພຸ້ນເດີ ບໍ່ແມ່ນທຳມະດາເດ້. ປາກະຕິງໂລນ ພາສາລາວເອີ້ນປາອີ່ຫຍັງ? ປາກາ ປາກາ ນີ້ ໂຈ. ຈົບ. ອີສັງ ອີສັງ ຊົ່ວ ເດ້ ຕົວໜຶ່ງ. ໂອ້ ໂອ້ ຫຼາຍຢູ່ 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 ມີຢູ່ ມີຢູ່. ໂອ້ ມື້ໜ້ານີ້ຖືກາໄຟ ກິນເຂົ້າປ່າ. ນີ້ຜົນງານບ່າວພຸດ ກໍໄດ້ຢູ່ 20 ໂຕ ປາພຽນໂຕໜຶ່ງນີ້ ແບບປາພຽນນະ ລົງນ້ຳ ລົງປ່າ. ນີ້ ບໍ່ໄດ້ແກ້ມເຫຼົ້າເພິ່ນວ່າ. ຝົນຕົກເນາະ ອຸປະສັກເຈີຝົນຕົກ. ເສຍດາຍປາຫຼາຍຢູ່. ຍ່າງພຸ້ນ ໃສ່ຍາວນະ ປາໂທ້ ບໍ່ເຫັນ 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 ຊຸມເຫັນເດ້ໂຕ.